ສະບາຍດີ. ສະບາຍດີ. ອໍ ອັນນີ້ຄືເຈົ້າຂອງເຮືອນເນາະ. ເຮືອນຂອງອ້າຍບໍ່ນີ້? ເອີ. ຢູ່ກັນຈັກຄົນນີ້? ເມຍເຮົາກໍບໍ່ຢູ່ກັບເຮົາ. ເປັນຫຍັງຄືບໍ່ຢູ່ນຳລະ? ບໍ່ເປັນຫຍັງ ເມຍເຮົາບໍ່ມັກຍ້ອນເຮົາທຸກຍາກນີ້. ອໍ ເມຍບໍ່ມັກຍ້ອນທຸກຍາກ. ເອີ ໂດຍ. ອໍ ກໍເລີຍຢູ່ຜູ້ດຽວຕອນນີ້ ຢູ່ຫຼັງນີ້. ເອີ ຢູ່ຜູ້ດຽວເລີຍ. ອໍ ທີ່ເປີດເພງເມື່ອກີ້ນີ້ແມ່ນລຳຕ້ອງວາຍບໍ່ ຫຼືວ່າລຳຫຍັງ? ເອີ ລຳຕ້ອງວາຍແຫຼະ. ເຫງົາເນາະ. ເອີ. ເຫງົາແຮງ ຢູ່ຜູ້ດຽວກໍເລີຍເປີດລຳຕ້ອງວາຍ. ໂດຍ. ດຽວເປີດໃຫ້ຟັງເດີຈັກບາດໜຶ່ງ ດຽວຈະເອົາເງິນຊື້ຢາສູບໃຫ້ນີ້. ເອີ. ໄປທຸກຄົນ ໄດ້ຍິນເພິ່ນເປີດເພງເມື່ອກີ້ນີ້. ເອົ້າ ເຂົ້າທາງໃດບັດນີ້? ອໍ ໂຕ ນີ້ ໂອ້ ຢູ່ຜູ້ດຽວກໍບໍ່ເຫງົາດອກແບບນີ້ນະ. ຮະ ເຫງົາເອີຍ. ເຫງົາບໍ່? ຄືວ່າມີສຽງເພງສຽງຕູ້ຢູ່ ຊິເຫງົາຢູ່ບໍ່? ເອີ ເຫງົາເບິ່ງເອີຍ ເມຍບໍ່ມັກເຮົາຍ້ອນເຮົາທຸກຍາກນີ້. ໂອ້ ເມຍບໍ່ມັກຍ້ອນທຸກຍາກນີ້ບໍ່? ເອີ. ບໍ່ແມ່ນເມຍບໍ່ມັກຍ້ອນເປີດເພງນີ້ບໍ່? ບໍ່. ອໍ ເປີດເພງນີ້ເມຍບໍ່ໄດ້ວ່າຫຍັງແມ່ນບໍ່? ເອີ. ອໍ ແຕ່ວ່າເມຍບໍ່ມັກຍ້ອນທຸກຍາກເນາະ. ເອີ. ໂອ້ ເອີ ເອົາໃຫ້ເພິ່ນເລີຍ ເອົາໄປໃຫ້ອ້າຍເພິ່ນ. ເອົາ ເພິ່ນມອດເພງແລ້ວບັດນີ້. ເອົາ ດຽວມື້ໜ້າຄ່ອຍມາໃໝ່ເນາະ. ເອີ ໂດຍ. ເອົາ ຢູ່ດີມີແຮງ ມາແລ້ວຊິມາຢາມໃໝ່ເນາະ. ເອີ. ເອົາ ບັດນີ້ເປີດເພງຕໍ່. ເພິ່ນວ່າຢູ່ຜູ້ດຽວຍັງເຫງົາ ເປີດເພງລຳຕ້ອງວາຍເບິດມື້ຍັງເຫງົາ ເພິ່ນວ່າ. ໂອ້ຍ ໂອ້ຍ ເຮົາເຫງົາ ໂອ້ຍ. ຮ່ານເອີຍ ເອົ້າ ໂຍກຈັກບາດ. ບໍ່ໄດ້ກິນເຫຼົ້າຕິ? ບໍ່. ບໍ່ໄດ້ກິນເຫຼົ້າເນາະ. ເຮົາຢາແລ້ວ. ຢາແລ້ວກິນເຫຼົ້າ. ຢາແລ້ວ. ໂອ້ ແນວນັ້ນເນາະ. ໂອ້ຍ ຢາແລ້ວ ເຮົາມີຊານລະບໍ່ມີ ໝໍ້ລະບໍ່ມີ. ໝໍ້ກໍບໍ່ມີເນາະ. ໂອ້ ຮົ່ມລະບໍ່ມີ. ໂອ້ ໂອ້ ໜາວເອີຍບັດນີ້. ອ້າຍຈັກປີກໍລືມຖາມອາຍຸ. ຮະ ດົນໂດຍ. ຈັກປີເຈົ້ານະ? ຮອດນຳລະເບິ່ງໂດຍ 10 ໄດ້ບໍ່ 10 ປີ? ເອີ 10 ປີ. 10 ປີນີ້ນະ. ເອີ. 10 ປີນຳລະ ນຳລະ ບໍ່ຮູ້ແຫຼະ. ຄືວ່າ 10 ປີ. ໂອ້ຍ ດົນແລ້ວບໍ່? ເອີ. ເຈົ້າທັນສົງຄາມບໍ່? ຮະ? ສົງຄາມທັນບໍ່? ບໍ່. ບໍ່ທັນເນາະ. ເອີ. ໂອ້ ສະແດງວ່າຍັງເປັນບ່າວຢູ່ຊັ້ນ. ເປັນເຮືອນຂອງຕົວເອງເນາະ ເຖິງແມ່ນວ່າຫຼັງຊິນ້ອຍໆເນາະທຸກຄົນ ແຕ່ກໍພູມໃຈເນາະ ທີ່ວ່າມີເຮືອນເປັນຂອງຕົວເອງເນາະ. ສ່ຳນີ້ແຫຼະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີບັນຍາກາດຍາມເຊົ້າເນາະ. ຕອນນີ້ບ່າວໄທບ້ານນອກພາພີ່ນ້ອງເຂົ້າໄປຊົມບັນຍາກາດອີກໝູ່ບ້ານໜຶ່ງເນາະ ທີ່ສວຍງາມເນາະ ຢູ່ໃນຕິດ ຫຼືວ່າໃກ້ຄຽງກັບໝູ່ບ້ານບ່າວໄທບ້ານນອກເນາະ ແຕ່ວ່າເຂົ້າໄປເລິກອີກຈັກໜ້ອຍເນາະ. ນີ້ພໍ່ຕູ້ເພິ່ນປ່ອຍຄວາຍແຕ່ເຊົ້າເນາະ ກະໄດ້ຖາມຫຍອກເພິ່ນວ່າ ບໍ່ຂາຍຄວາຍບໍ່ພໍ່ຕູ້ເນາະ? ເພິ່ນບອກວ່າບໍ່ຂາຍເນາະ ຈົ່ງໃຫ້ຫຼານ ຫຼານເພິ່ນມີຫຼານສີ່ຄົນເພິ່ນວ່າ ລາວບໍ່ຂາຍລາວວ່າ ຈົ່ງໃຫ້ຫຼານເນາະ ຫຼານເພິ່ນຊິເອົາເມຍ ເພິ່ນກໍໄດ້ຂາຍຄວາຍແຕ່ງດອງໃຫ້ຫຼານ ອີ່ຫຍັງປະມານນີ້ທຸກຄົນເນາະ. ສຳລັບຜູ້ໃດທີ່ຢາກໄປເບິ່ງຄລິບທີ່ຖາມລາວ ແມ່ນເຂົ້າໄປເບິ່ງໃນເພຈເນາະທຸກຄົນເນາະ ບ່າວໄທບ້ານນອກຈະລົງເພຈໄວ້ເນາະ. ທຸກຄົນ ນີ້ຄືເສັ້ນທາງເຂົ້າໄປເນາະ ອີກປະມານສອງໝູ່ບ້ານ ຫຼືວ່າສາມໝູ່ບ້ານເນາະ ເຂົ້າໄປໃນນີ້ເນາະ. ອາກາດໂຄດດີທຸກຄົນ ຄືເກົ່າພີ່ນ້ອງ ມາກັບສາວຕີຄືເກົ່າເນາະ ມື້ນີ້ເນາະ ພາມາຊົມບັນຍາກາດເຮືອນຊານບ້ານຊ່ອງ ພໍ່ແມ່ພີ່ນ້ອງປະຊາຊົນທີ່ຢູ່ໃນເຂດນອກເນາະ ຫຼືວ່າເຂົ້າໄປໃນເນາະທຸກຄົນເນາະ. ເນາະທຸກຄົນເນາະ. ໂອ້ ລົດໄຖ ຊ່ວງນີ້ເປັນຊ່ວງທີ່ເຂົາເຈົ້ານະກຳລັງຂຸດມັນຂາຍເນາະທຸກຄົນເນາະ. ເຖິງແມ່ນລາຄາມັນລົງ ແຕ່ວ່າຈຳເປັນເນາະ ເພາະຮອດລະດູການມັນຂຸດແລ້ວກໍຕ້ອງໄດ້ຂຸດພີ່ນ້ອງເນາະ. ຊິຈົ່ງໄວ້ກໍຢ້ານໜູມັນກັດມັນກິນ ກໍຢ້ານບໍ່ໄດ້ຂາຍທຸກຄົນເນາະ. ນີ້ ແຖວນີ້ເຂົາເຈົ້າເຮັດສວນມັນສຳປະຫຼັງຫຼາຍເດີທຸກຄົນເດີ. ເຫັນບໍ່ນີ້ ຫຼາຍແຖວນີ້ເນາະ. ທຸກຄົນ ກ່ອນຊິເຂົ້າໄປໃນໝູ່ບ້ານເນາະ ເຮົາກະມາເກັບບັນຍາກາດກ່ອນເນາະ. ນີ້ຄືເສັ້ນທາງເຂົ້າໝູ່ບ້ານເຂົາເຈົ້າເນາະ ຈະມີຂົວຈົມເນາະ ແລ້ວກະມີຫ້ວຍນ້ຳໄຫຼຜ່ານເນາະ. ນີ້ມີຂົວຈົມຄ້າຍໆກັບໝູ່ບ້ານຕານາງເລີຍເນາະ ແລ້ວກະຫ້ວຍນ້ຳແບບໃສດີທຸກຄົນເນາະ. ທາງນີ້ກະມີໝູ່ບ້ານເນາະ ແລ້ວກະໄປທາງນີ້ກະມີໝູ່ບ້ານທຸກຄົນ. ໄປ ດຽວເຮົາໄປຊົມບັນຍາກາດໝູ່ບ້ານນຳກັນເນາະ. ນີ້ ມາກັບສາວຕີຄືເກົ່າພີ່ນ້ອງເນາະ. ນີ້ເນາະ ເດີ ເພາະວ່າຈະໃຫ້ເພິ່ນໄປສຳຜັດເບິ່ງເນາະ ກ່ຽວກັບໝູ່ບ້ານທີ່ຢູ່ໃນເນາະ ເພາະວ່າສາວຕີລາວບໍ່ເຄີຍເຂົ້າໄປໃນ ແລ້ວກະເຂົ້າໄປເລິກຈັກເທື່ອເນາະ. ພາໄປໝູ່ບ້ານສະກີຕອນນັ້ນເນາະ ມື້ນີ້ກະພາໄປອີກໝູ່ບ້ານໜຶ່ງເນາະ. ດຽວໄປຊົມບັນຍາກາດນຳກັນທຸກຄົນ. ນ້ຳໂຄດເຢັນດີເລີຍທຸກຄົນເອີຍ. ເປັນຄັ້ງທີສອງເນາະ ທີ່ບ່າວໄທບ້ານນອກໄປໝູ່ບ້ານນີ້ເນາະ ເພາະວ່າໄດ້ໄປຕອນນັ້ນແມ່ນບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງເນາະ. ໄປຕອນນີ້ກະໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງແນ່ນອນເນາະ. ຕອນລາເອັກໄປເຫັນໝູ່ບ້ານນີ້ແມ່ນເລາະປ່າເນາະ ໄປຫາກິນເນາະ ແລ້ວກະໄປເຫັນໝູ່ບ້ານນີ້ວິວງາມ ກະເລີຍມື້ນີ້ພາສາວຕີເນາະ ແລ້ວກະຖືກ້ອງໄປຖ່າຍໃຫ້ພີ່ນ້ອງຝັ່ງໄທໄດ້ຮັບຊົມນຳເນາະ. ປ່າດົງໃຫຍ່ເນາະ. ບັນຍາກາດໝູ່ບ້ານໂຄດໄດ້ເລີຍ ເຫັນບໍ່ທຸກຄົນ? ປ້າ ແຕ່ເດັກນ້ອຍແກ່ເສື້ອຫຼາຍໂພດ. ເຫັນບໍ່ທຸກຄົນ ເດັກນ້ອຍກຳລັງໄລ່ຈັບເປັດເນາະ ວ່າຊິຖ່າຍແບບເຕັມໆໃຫ້ພີ່ນ້ອງເບິ່ງເນາະ ແຕ່ວ່າເດັກນ້ອຍອັນໂປ້ເປື່ອຍຫຼາຍເນາະ ດຽວເຮົາເລາະໆໄປກ່ອນເນາະ. ນີ້ຄືບັນຍາກາດໝູ່ບ້ານເດີທຸກຄົນ. ທຸກຄົນ ອັນນີ້ຄືບັນຍາກາດໝູ່ບ້ານເນາະ ໃນຍາມເຊົ້າເນາະທຸກຄົນເນາະ ອາກາດໂຄດດີເລີຍພີ່ນ້ອງເນາະ ເຫັນບໍ່? ປາດ ລົດແກ່ມັນພີ່ນ້ອງເນາະ. ອັນນີ້ຄືອີກໝູ່ບ້ານໜຶ່ງເນາະ ທີ່ເປັນຄ້າຍກັບໝູ່ບ້ານທີ່ທຸກຄົນຈິນຕະນາການໄວເດັກເນາະ ນີ້ເນາະ ຄ້າຍກັບໝູ່ບ້ານຕານາງເລີຍ ມີຂົວຈົມ ມີຫຍັງໄປເນາະທຸກຄົນເນາະ. ນີ້ ອາກາດໂຄດດີເລີຍທຸກຄົນ ໝູ່ບ້ານແຫ່ງນີ້ເນາະ ເຮືອນຊານລານແປ້ນຍັງຫຼັງເກົ່າໆຢູ່ທຸກຄົນເນາະ ແຕ່ກໍດີເນາະ ໝູ່ບ້ານນີ້ມີໄຟຟ້າໃຊ້ເນາະ ນີ້ມີໄຟຟ້າໃຊ້ແລ້ວເນາະ ໝູ່ບ້ານນີ້. ອັນນີ້ແມ່ນເພິ່ນກຳລັງຕາກອີ່ຫຍັງນີ້ ອັນນິນບໍ່? ອັນນີ້ບ່ອນນິນເນາະທຸກຄົນເນາະ ຕາກໄວ້ກິນປະມານນີ້ເນາະ. ແຊບບໍ່? ເອົາໄປຂາຍນຳບໍ່? ຂາຍນຳອີກ. ຂາຍຖົງເທົ່າໃດນີ້? ຖົງ 10 ພັນ. ດຽວລົງມາເບິ່ງກ່ອນ. ມາ ແມ່ເອງຄືບາໂຕລອງມາ ບາໂຕລອງຊັງເນີ. ຈັ່ງຊ່ວຍໄໝ? ຕະກັນນາຍເຈະບໍ່? ຕະກັນນາຍເຈະບໍ່? ເຈະບໍ່ຊິໂປນບໍ່? ມັນຕະລອງ 10 ພັນ ມາຕະຄຳນະຈັງ. ນີ້ເອື້ອຍເພິ່ນເວົ້າວ່າເນາະ ອັນເພິ່ນຕາກອັນບ່ອນຂາຍເນາະ ແລ້ວກໍເອົາໄປຂາຍຢູ່ຕະຫຼາດເຊໂປນເນາະ. ນີ້ ຖ້າຜູ້ໃດຢາກຊື້ຊ່ອຍເພິ່ນກະຊື້ໄດ້ເນາະ ນີ້ເພິ່ນຂາຍເນາະ. ດຽວມື້ນີ້ໄທບ້ານນອກຊື້ຊ່ອຍເພິ່ນສອງຖົງເນາະ ພໍໃຫ້ເພິ່ນໄປຊື້ຂະໜົມຊື້ເຂົ້າຕົ້ມອີ່ຫຍັງປະມານນີ້ເນາະ. ເພາະລາເອັກກະມີຢູ່ເນາະ ພໍມີຢູ່ໃນເຮືອນ ແຕ່ວ່າຢາກຊື້ຊ່ອຍເພິ່ນອີ່ຫຍັງປະມານນີ້ເນາະ. ແມ່ຕູ້ເພິ່ນຂາຍບ່ອນເດີ ຜູ້ໃດຢາກຊື້ກະມາຊື້ຊ່ອຍລາວເນາະ. ນີ້ ຊື້ຊ່ອຍເພິ່ນແດ່ເນາະ. ນີ້ ຜູ້ໃດຢາກໄດ້ແຊບເດີ ລາວວ່າ ລາວເຮັດຮັບ ລາວເຮັດເອງເນາະ. ແມ່ຕູ້ເຈົ້າເຮັດເອງບໍ່? ຕະເບິ່ມເນາະ. ໂອ້ ລະດັບຝີມືນີ້ບໍ່ຕ້ອງຖາມວ່າແຊບບໍ່ທຸກຄົນເນາະ ຢ່າໃຫ້ເວົ້າເລີຍເນາະ. ລະດັບແມ່ຕູ້ເພິ່ນເຮັດນີ້ ບໍ່ເວົ້າເລີຍວ່າແຊບບໍ່ ບໍ່ຕ້ອງຖາມເນາະ. ນີ້ ລອງໄປກິນເບິ່ງໂລດ ຢາກຮູ້ວ່າແຊບ. ກິນແລ້ວບໍ່? ກິນແລ້ວ ແຕ່ແມ່ບັງຕັງໝໍ້ຂ້ອຍ. ໂອ້ ບັງໝໍ້ເດ້. ບໍ່ຄັນຄໍບໍ່? ບໍ່ ບໍ່ຄັນເນາະ. ຕຳແລ້ວໄປນີ້. ຕຳແມ່ນກິນເລີຍ. ແຕ່ກໍຈາກິນແຫຼະ. ຈັບກ້ອງເລີຍ. ຄັນຄືບໍ່ເຈະໄດ້ແຫຼະ. ຄັນບໍ່ເຈະບີບໍ່? ບີໄດ້. ລາວເວົ້າວ່າ ຖ້າໄປຊື້ຢູ່ເຮືອນລາວແມ່ນລາວຈະເຕີມໃຫ້ຫຼາຍໆເນາະ ຖ້າເກີດວ່າໄປຂາຍຢູ່ຕະຫຼາດຢູ່ເຊໂປນກະ ເພິ່ນບໍ່ໃຫ້ຫຼາຍເດ້ ເພິ່ນວ່າເພິ່ນໃຫ້ໜ້ອຍເດ້. 20 ເຈະມາໃນ ສ່ຳນີ້ 20 ບໍ່ ໄປຂາຍຢູ່ຕະຫຼາດບໍ່? ໂອ້ ຖ້າສ່ຳນີ້ນະ ລາວໄປຂາຍຢູ່ຕະຫຼາດເຊໂປນແມ່ນ 20 ພັນເນາະ ແຕ່ຕອນນີ້ແມ່ນມາພໍ້ລາວຢູ່ເຮືອນ ລາວກຳລັງຕາກພໍດີ ລາວກໍເລີຍຕື່ມໃຫ້ຫຼາຍໆເນາະ. ເອົາ ແມ່ຕູ້ເພິ່ນ 20 ພັນກີບເດີ. ຈັ່ງຊ່ວຍໄມ້ ປານທູນ ຈັ່ງແອນ ພິຈາເລີຍໄວ້ ຄັນແອມໄປໄດ້ນຳ. ໄປຫຍອກເພິ່ນເນາະວ່າ ຖ້າແຊບກໍຊິມາຊື້ອີກທຸກຄົນເນາະ. ເອົ້າ ຂອບໃຈລູກເອີຍ. ຂອບໃຈ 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 ຂອບໃຈຄືກັນ. ກໍດູດຢາ ດູດຢາບໍ່? ໂອ້ ທີ່ຕາແອັດນີ້ ປາດ ທີ່ຂາຍນີ້ແມ່ນຢາກຊື້ຢາສູບບໍ່? ມີກອກນະ ມາລອງເລີຍຊິ. ໃສ່ກອກເບິ່ງດູ ຈ້ຳຈັ່ງໃດ. ໂອ້ໂຕ ໂອ້ ຄັກເນາະ. ຂາຍກໍຢາກດູດຢາເດ້. ຂາຍແລ້ວກໍຢາກຊື້ຢາດູດໃສ່ນີ້. ໂອ້ ວັນນີ້ໄດ້ແລ້ວບໍ່ເງິນຊິຊື້ຢາສູບນີ້? ໄດ້ ໄດ້ແລ້ວບໍ່ສ່ຳນີ້ເນາະ? ໄດ້. ໂອ້ ຊື້ຕະຫຼາດ 20 ພັນ 20 ພັນເນາະ. 5 ພັນ. ແນວນັ້ນເດ້ທຸກຄົນເນາະ. ດຽວ ໂຕນີ້ ໄອ້ຊາຍຄື ເອົ້າ ເງິນໜ້ອຍນີ້. ລາວວ່າຂາຍບ່ອນນີ້ຢາກຊື້ຢາສູບ ອີ່ຫຍັງປະມານນີ້. ເອົາເດີ ສາວແມ່ເດີ ຢາເດີ. ຂອບໃຈເພິ່ນເນາະ. ຂອບໃຈລູກເອີຍ ຄຸນພໍ່. ຂາຍ ຕາກເຂົ້າເນາະ ແລ້ວກະອັນຕາກບ່ອນນຳທຸກຄົນເນາະ. ໂຕ ນີ້ ອາກາດໂຄດດີເລີຍ ໝູ່ບ້ານເພິ່ນເນາະ ສຸດຍອດຫຼາຍທຸກຄົນ. ຢາກເຂົ້າໄປອັນໝ່ອງທີ່ເດັກນ້ອຍອາບນ້ຳຢູ່ເນາະ ແຕ່ວ່າອັນເດັກນ້ອຍໂປ້ເປື່ອຍຫຼາຍທຸກຄົນ. ດຽວເຮົາລໍຖ້າຈັກໜ້ອຍເນາະ ບາງທີເພິ່ນໃສ່ຊົງເສື້ອຈັກໜ້ອຍ ເຮົາຊິມາເກັບບັນຍາກາດໃຫ້ພີ່ນ້ອງເບິ່ງນຳກັນເດີທຸກຄົນເດີ. ຈ້ຳ ອ້າວ ຄືປິດເພງແລ້ວ? ກຳລັງມ່ວນ ໄປເປີດອີກດູ ໄປເປີດອີກດູຈັກບາດໜຶ່ງ. ສະບາຍດີ. ສະບາຍດີ. ອໍ ອັນນີ້ຄືເຈົ້າຂອງເຮືອນເນາະ. ເຈົ້າ. ເຮືອນຂອງອ້າຍບໍ່ນີ້? ຢູ່ກັນຈັກຄົນນີ້? ເມຍເຮົາກໍບໍ່ຢູ່ກັບເຮົາ. ເປັນຫຍັງຄືບໍ່ຢູ່ນຳລະ? ບໍ່ເປັນຫຍັງ ເມຍເຮົາບໍ່ມັກຍ້ອນເຮົາທຸກຍາກນີ້. ເມຍບໍ່ມັກຍ້ອນທຸກຍາກ. ໂດຍ. ອໍ ກໍເລີຍຢູ່ຜູ້ດຽວຕອນນີ້ ຢູ່ຫຼັງນີ້. ຢູ່ຜູ້ດຽວເລີຍ. ອໍ ທີ່ເປີດເພງເມື່ອກີ້ນີ້ແມ່ນລຳຕ້ອງວາຍບໍ່ ຫຼືວ່າລຳຫຍັງ? ລຳຕ້ອງວາຍແຫຼະ. ເຫງົາເນາະ. ເຫງົາແຮງ ຢູ່ຜູ້ດຽວກໍເລີຍເປີດລຳຕ້ອງວາຍ. ໂດຍ. ດຽວເປີດໃຫ້ຟັງດິຈັກບາດໜຶ່ງ ດຽວຈະເອົາເງິນຊື້ຢາສູບໃຫ້ນີ້. ໄປທຸກຄົນ ໄດ້ຍິນເພິ່ນເປີດເພງເມື່ອກີ້ນີ້. ເອົ້າ ເຂົ້າທາງໃດບັດນີ້? ເຂົ້າໄປທາງໃດເຮືອນເຈົ້ານີ້? ໄປຕິ ດຽວຈັ່ງໃດ ແມ່ນ ໃຊ້ທາງໃດປະຕູເຂົ້ານີ້? ນີ້ ໂອ້ ໂອ້ ນີ້ທາງເຂົ້າເນາະ. ໄປທຸກຄົນ ຈັບເລີຍ. ໂອ້ ອັນນີ້ເຮືອນຂອງເພິ່ນເນາະ. ເອົາ ເບົາໃຈເບົາຕຽງຖ່າຍນີ້ເຮືອນ. ເບົາໃຈເບົາຕຽງຖ່າຍກໍເຮືອນຫຼັງນີ້. ອໍ ຕອນນີ້ຢູ່ຈັກຄົນຕອນນີ້? ຢູ່ຜູ້ດຽວເນາະ. ຢູ່ຜູ້ດຽວ. ເມຍໄປໃສລະເມຍນະ? ເມຍກໍບໍ່ມັກເຮົາເມືອ. ເມຍເມືອເຮືອນຫຼັງແລ້ວ. ອໍ ເມືອເຮືອນຫຼັງແລ້ວ. ບ້ານເມຍອ້າຍຢູ່ໃສຊະ? ຮະ? ຢູ່ໃສ ບ້ານເມຍອ້າຍຢູ່ໃສ? ບ້ານເມຍເຮົາ. ແມ່ນ. ບ້ານທີ່ ຮະ? ນີ້ບ້ານໂນນພຸ້ນ. ບ້ານໂນນນີ້ບໍ່? ໃກ້ໆນີ້ບໍ່? ອໍ ຢູ່ນຳກັນຈັກປີ ຄືລາວເມືອຊະ ລາວວຽກຢູ່ນຳແຫຼະ? ດົນແລ້ວ. ດົນແລ້ວ. ອໍ ຫຼາຍປີແລ້ວແມ່ນບໍ່? ຫຼາຍປີແລ້ວ. ຕອນນີ້ຢູ່ຜູ້ດຽວເນາະ. ໂດຍ. ດຽວມາເບິ່ງເຮືອນຂອງລາວພີ່ນ້ອງ. ເຂົ້າກິນລະບໍ່ມີເລີຍ ໝົດແລ້ວ. ເຂົ້າກິນກໍບໍ່ມີ ໝົດແລ້ວ. ໝົດແລ້ວ. ໂອ້ ນີ້ເຮົາເຂົ້າຈ້າງທາງນີ້ຊື່ ເຮົາຊື້ຢາສູບ ຊື້ຢາສູບເຮົາ. ມີລູກຈັກຄົນ? ບໍ່ມີລູກ. ບໍ່ມີລູກເລີຍ. ອໍ ນີ້ ມາຟັງສຽງເພງລາວເນາະ. ໂຕ ນີ້ ໂອ້ ຢູ່ຜູ້ດຽວກໍບໍ່ເຫງົາດອກແບບນີ້ນະ. ຮະ ເຫງົາເອີຍ. ເຫງົາບໍ່? ຄືວ່າມີສຽງເພງສຽງຕູ້ຢູ່ ຊິເຫງົາຢູ່ບໍ່? ເຫງົາເບິ່ງເອີຍ ເມຍບໍ່ມັກເຮົາຍ້ອນເຮົາທຸກຍາກນີ້. ເມຍບໍ່ມັກຍ້ອນທຸກຍາກນີ້ບໍ່? ບໍ່ແມ່ນເມຍບໍ່ມັກຍ້ອນເປີດເພງນີ້ບໍ່? ບໍ່. ເປີດເພງນີ້ເມຍບໍ່ໄດ້ວ່າຫຍັງແມ່ນບໍ່? ອໍ ແຕ່ວ່າເມຍບໍ່ມັກຍ້ອນທຸກຍາກເນາະ. ໂອ້ ເຮືອນຢູ່ລະບໍ່ມີນີ້. ເຮືອນຢູ່ກໍບໍ່ມີ. ໂອ້ ຜ້າຫອກຜ້າຫົ່ມກໍໄດ້ແຕ່ຊ່ຳນີ້ລະເນາະ. ບໍ່ມີເດ້ຜ້າຫົ່ມນີ້ ຜ້າຫົ່ມນີ້ ນີ້ຊາດລະບໍ່ມີນີ້. ອໍ ຊານບໍ່ມີ ເຂົ້າກິນແລ້ວບໍ່ມີນີ້ ຊານກໍບໍ່ມີ ເຂົ້າກິນກໍບໍ່ມີ. ເຮັດແນວໃດມື້ນີ້ ຢາກໃຫ້ຂ້ອຍຊ່ອຍບໍ່? ໂອ້ຍເນາະ ບັດນີ້ ເອົ້າ ພີ່ນ້ອງ ຜູ້ໃດຢາກຊ່ອຍລາວກະຕິດຕໍ່ມາເດີເນາະ. ອັນນີ້ກະລາວກະ ຄືເວົ້າງ່າຍໆ ລາວຂໍຄວາມຊ່ວຍເຫຼືອຈາກໄທບ້ານນອກເນາະ ແລະໃຫ້ໄທບ້ານນອກຊ່ວຍເຫຼືອເພິ່ນ ແຕ່ວ່າໄທບ້ານນອກກະຫາກະມາພໍ້ເພິ່ນຄັ້ງແລກ ແລ້ວກະໄທບ້ານນອກຍັງຊ່ອງເລັກໆນ້ອຍໆເນາະ ບໍ່ຄ່ອຍມີ FC ແຕ່ຖ້າຜູ້ໃດຢາກຊ່ອຍເພິ່ນກະຕິດຕໍ່ມາໄດ້ເນາະ. ນີ້ເພິ່ນຢູ່ຜູ້ດຽວເພິ່ນວ່າ ຜ້າຫົ່ມກໍບໍ່ມີເນາະ ຫຼືວ່າຜູ້ໃດທີ່ມີຜ້າຫົ່ມ ມີຜ້າຫົ່ມເກົ່າໆບໍ່ ຫຼືວ່າສາດໝອນເກົ່າໆ ກະເອົາມາໃຫ້ເພິ່ນໄດ້ເນາະທຸກຄົນເນາະ ຕິດຕໍ່ທາງໄທບ້ານນອກໄດ້ເນາະ ເອົາມາໃຫ້ເພິ່ນເນາະ. ນີ້ ໂອ້ ໄດ້ກິນເຂົ້າເຊົ້າຫຼືຍັງນີ້? ຮະ? ກິນເຂົ້າເຊົ້າຫຼືຍັງ? ກິນເຂົ້າຈ້ຳໝາກເຜັດ. ກິນເຂົ້າຈ້ຳໝາກເຜັດ. ບໍ່ມີອາຫານ. ໜູນົກບໍ່ມີບໍ່? ນົກໜູນີ້ ບໍ່ມີ. ບໍ່ມີແມ່ນບໍ່? ໂດຍ. ອໍ ໃຫ້ມີ 10,000 ບໍ່? ເອົາໃຫ້ເພິ່ນຊື້ຢາສູບກ່ອນດູ. ເອົາໃຫ້ເພິ່ນເລີຍ ເອົາໄປໃຫ້ອ້າຍເພິ່ນ. ເອົາ ເພິ່ນມອດເພງແລ້ວບັດນີ້. ເອົາ ດຽວມື້ໜ້າຄ່ອຍມາໃໝ່ເນາະ. ໂດຍ. ໂອເຄ ເອົາໃຫ້ເພິ່ນຊື້ຢາສູບກ່ອນ. ແລ້ວມື້ໜ້າຖ້າເກີດວ່າຂ້ອຍລົງຄລິບເຈົ້າເນາະ ຫຼືວ່າມີຄົນເບິ່ງຫຼາຍເນາະ ຄົນເບິ່ງເປັນແສນເປັນລ້ານ ຂ້ອຍກໍຊິມາຫາອ້າຍອີກເນາະ. ໂດຍ. ຖ້າວ່າ ຫຼືວ່າມີ FC ມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອເນາະ ຂ້ອຍກໍຊິມາຫາ. ຖ້າໃຫ້ນ້ອງຊ່ວຍເຫຼືອ ນ້ອງກໍບໍ່ມີຄືກັນ ອີ່ຫຍັງປະມານນີ້ນະ ນ້ອງກໍຍັງທຸກຍາກຄືກັນເນາະ. ຄືຊິຮູ້ກັນຢູ່ດອກ. ເອົາ ເມຍເຮົາກໍບໍ່ມັກ ຍ້ອນເຮົາທຸກຍາກ. ເມຍບໍ່ ແມ່ລະຕາຍ ພໍ່ລະຕາຍແນວນັ້ນ. ເມຍບໍ່ມັກເລີຍບັດນີ້. ບໍ່ມັກ. ບໍ່ແມ່ນເຈົ້າໄປລົມຜູ້ສາວນອກໃຈເມຍບໍ່? ບໍ່. ບໍ່ນອກໃຈແມ່ນບໍ່? ບໍ່ນອກໃຈ. ເມຍເຮົາບໍ່ມັກ ຍ້ອນເຮົາທຸກຍາກ ໃນເຮືອນຢູ່ລະບໍ່ມີນີ້. ເຮືອນຢູ່ກໍບໍ່ມີ ເຂົ້າກິນລະບໍ່ມີ. ເມຍເລີຍບໍ່ມັກບັດນີ້. ເມຍບໍ່ມັກເຮົາ. ໂອ້ ເຮັດຈັ່ງໃດບາດນີ້ເນາະ? ເຮົາຢູ່ຜູ້ດຽວເຮົານີ້. ມີລູກກໍບໍ່ມີເນາະ ລູກກະ ບໍ່ມີ ລູກລະບໍ່ມີ ເປັນແມ່ກະແດງ. ເປັນແມ່ກະແດງ. ກໍເລີຍບໍ່ມີລູກ. ໂດຍ. ອໍ ເຮົາເຮືອນຢູ່ລະບໍ່ມີນີ້ ລົມນີ້ ປົດໝົດນີ້ ຊີລະບໍ່ມີ. ອໍ ນັ້ນເນາະ ຊິຫາຜູ້ສາວມາໃຫ້ຢູ່ ມາໃຫ້ນີ້ ເອົາບໍ່? ບໍ່ມີເງິນນະ ໄດ້ເງິນໃຫ້ແນ່ນະ ບໍ່ມີເງິນ ເຂົ້າກິນລະບໍ່ມີ ເຮືອນຢູ່ລະບໍ່ມີ. ຄາປະກັບເມຍນີ້ຍັງໄປລົມຜູ້ສາວຢູ່ບໍ່ ຫຼືວ່າບໍ່ໄດ້ໄປເລີຍ ລົມຜູ້ສາວ? ບໍ່ ບໍ່ໄປ ໄປຫຼິ້ນຜູ້ສາວ ມີແຕ່ວ່າເຮັດວຽກເຮັດງານ. ອໍ ເນາະ ຢູ່ຫາປູກມາຕົ້ນ. ມາຕົ້ນນີ້ກໍບໍ່ຫຼາຍ ໜ້ອຍດຽວ. ໄດ້ຂາຍແລ້ວຫຼືຍັງ? ຂາຍແລ້ວ 800,000. 800,000. ອໍ 800,000 ຊື້ເຂົ້າກິນໝົດ. ຊື້ເຂົ້າກິນໝົດແລ້ວ. ອໍ ນັ້ນເນາະ ອັນນີ້ແມ່ນຮັບຈ້າງເຂົາເຈົ້າ. ເຂົາຈ້າງ 150,000 ເຂົາຈ້າງ 150,000. 150,000. ເນາະ ບໍ່ ເຈົ້າຈະໄປອີກບໍ່? ດຽວ ຖ້າມີຄົນຊ່ອຍເຈົ້າຄ່ອຍໄປອີກ ຖ້າບໍ່ມີຄົນຊ່ອຍຂ້ອຍກໍບໍ່ໄດ້ໄປ ແມ່ນບໍ່? ຄືເວົ້າໃຈຄືກັນ ລາວມາກະມີຄົນຝາກເງິນໃຫ້ເຈົ້າບໍ່? ມີຄົນຢາກຊ່ວຍເຫຼືອເຈົ້າ ລາວກໍມາຫາເຈົ້າແມ່ນບໍ່? ແມ່ນ. ຂ້ອຍຄືກັນ ຖ້າວ່າ ເອົ້າ ວ່າບ່າວໄທບ້ານນອກມີຢາກຊ່ອຍອ້າຍເພິ່ນນັ້ນເດີ ໄປຫາເພິ່ນອີກ ຂ້ອຍໄປຫາເຈົ້າ. ແມ່ນ. ເຂົ້າໃຈເນາະບັດນີ້? ໂດຍ. ໂອເຄ ຂ້ອຍຢາກຊ່ອຍເຈົ້າ ຂ້ອຍກໍບໍ່ມີຫຍັງປະມານນີ້ເນາະ. ເອົ້າ ມີແຕ່ແນວນັ້ນເນາະ. ເອົາ ສູ້ໆ ຂອບໃຈເດີ. ເອົາ ຢູ່ດີມີແຮງ ມາແລ້ວຊິມາຢາມໃໝ່ເນາະ. ເອົາ ບັດນີ້ເປີດເພງຕໍ່. ເພິ່ນວ່າຢູ່ຜູ້ດຽວຍັງເຫງົາ ເປີດເພງລຳຕ້ອງໄຫວ້ເບິດມື້ຍັງເຫງົາ ເພິ່ນວ່າ. ໂອ້ຍ ໂອ້ຍ ເຮົາເຫງົາ ໂອ້ຍ ຮ່າ ໂອ້ຍ ເອົ້າ ຍົກຈັກບາດ ບໍ່ໄດ້ກິນເຫຼົ້າຕິ? ບໍ່ ບໍ່ໄດ້ກິນເຫຼົ້າເນາະ. ເຮົາຢາແລ້ວ ຢາແລ້ວກິນເຫຼົ້າ ຢາແລ້ວ. ໂອ້ ແນວນັ້ນເນາະ. ໂອ້ຍ ຢາແລ້ວເຮົາ ນີ້ຊານລະບໍ່ມີ ໝໍ້ລະບໍ່ມີ ໝໍ້ກໍບໍ່ມີເນາະ. ໂອ້ ຮົ່ມລະບໍ່ມີ. ໂອ້ ໂອ້ ໜາວເວີຍບັດນີ້ ໜາວແລ້ວເນາະ. ໜາວກາຍຍັງບໍ່ວ່າ ແຕ່ໜາວໃຈນີ້ຕິເນາະ. ໂອ້ຍ ບໍ່ມີຄົນກອດພີ່ນ້ອງເອີຍ. ເອົ້າ ລາວກໍຍັງໂສດໄດ໋ຕອນນີ້. ອ້າຍຈັກປີກໍລືມຖາມອາຍຸ. ຮະ ດົນໂດຍ. ຈັກປີເຈົ້ານະ? ຮອດນຳລະ ລະເບິ່ງໂດຍ 10 ໄດ້ບໍ່ 10 ປີ? 10 ປີ. 10 ປີນີ້ນະ. 10 ປີນຳລະ ນຳລະ ບໍ່ຮູ້ແຫຼະ ຄືວ່າ 10 ປີ. ໂອ້ຍ ດົນແລ້ວບໍ່? ເຈົ້າທັນສົງຄາມບໍ່? ຮະ? ສົງຄາມທັນບໍ່? ບໍ່ ບໍ່ທັນເນາະ. ໂອ້ ສະແດງວ່າຍັງເປັນບ່າວຢູ່ຊັ້ນ ຍັງບໍ່ທັນອັນນັ້ນດອກ ຍັງເປັນບ່າວຢູ່. ໂອ້ ໂອເຄ ໂອເຄເນາະທຸກຄົນເນາະ. ເອົ້າ ກະຊິໄດ້ລົບກວນເພິ່ນຮັບຈ້າງຫຼາຍ. ເອົ້າ ສ່ຳນັ້ນເດີ. ໂອເຄ ໂອເຄ. ປະເທດລາວເປັນປະເທດທີ່ຕິດອັນດັບໜຶ່ງຂອງໂລກເນາະ ທີ່ວ່າມີເຮືອນເປັນຂອງຕົວເອງ. ຢ່າງເຊັ່ນເຮືອນຫຼັງນີ້ເນາະ ເຖິງແມ່ນວ່າເປັນເຮືອນຫຼັງນ້ອຍໆ ແຕ່ວ່າເປັນຂອງເຮືອນ ປັນເຮືອນຂອງຕົວເອງເນາະ ເຖິງແມ່ນວ່າຫຼັງຊິນ້ອຍໆເນາະທຸກຄົນ ແຕ່ກໍພູມໃຈເນາະ ທີ່ວ່າມີເຮືອນເປັນຂອງຕົວເອງເນາະ. ສ່ຳນີ້ແຫຼະ.